ໃນຕອນເຊົ້າວັນທີ 12 ພຶດສະພາ 2026 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ຈັດພິທີປາຖະກະຖາເລົ່າມູນເຊື້ອຫົກວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ຄື ວັນເກີດທ່ານ ກາກໝາກ 5 ພຶດສະພາ 1818 ຄົບຮອບ 208 ປີ, ວັນໄຊຊະນະບັນທົບ ດຽນບຽນຟູ 7 ພຶດສະພາ 1954 ຄົບຮອບ 72 ປີ, ວັນໄຊຊະນະຂອງສະຫະພາບໂຊວຽດເໜືອຟາຊິດເຢຍລະມັນ ໃນສົງຄາມໂລກຄັ້ງທີ 2 9 ພຶດສະພາ 1945 ຄົບຮອບ 81 ປີ, ວັນຜ່າວົງປິດລ້ອມຂອງກອງພັນທີ 2 ວິທະຍາຊົນທົ່ງໄຫຫີນຊຽງຂວາງ 18 ພຶດສະພາ 1959 ຄົບຮອບ 67 ປີ, ວັນເກີດປະທານໂຮຈິມິນ 19 ພຶດສະພາ 1890 ຄົບຮອບ 136 ປີ, ວັນວິລະກຳໂຕນຄຸກຢ່າງມະຫັດສະຈັນຂອງຜູ້ນຳພັກລັດ ແລະ ແນວລາວສ້າງຊາດ 24 ພຶດສະພາ 1960 ຄົບຮອບ 66 ປີ. ໃຫ້ກຽດຂຶ້ນປາຖະກະຖາໂດຍທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ ແລະ ທ່ານນາງ ພຽງໃຈ ມໍລະຄະສຸກ ຮອງເລຂາພັກເມືອງ ຫົວໜ້າຄະນະຈັດຕັ້ງເມືອງ, ມີພະນັກງານການນຳຫຼັກແຫຼ່ງ ພ້ອມດ້ວຍພະນັກງານວິຊາການ, ນາຍ ແລະ ພົນທະຫານ, ຕຳຫຼວດອ້ອມຂ້າງເມືອງ ເຂົ້າຮ່ວມຮັບຟັງທັງໝົດ 96 ສະຫາຍ, ຍິງ 37 ສະຫາຍ. ການປາຖະກະຖາໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນທາງປະຫວັດສາດໃນການຕໍ່ສູ້ກູ້ຊາດ, ການນຳພາຂອງພັກອັນຖືກຕ້ອງ ແລະ ຄວາມສະຫຼາດສ່ອງໃສຂອງບັນພະບຸລຸດລາວເຮົາ ທີ່ໄດ້ນຳພາຂະບວນການຕໍ່ສູ້ດ້ວຍຄວາມເປັນທຳ. ສະນັ້ນ, ການຜ່າວົງປິດລ້ອມຂອງກອງພັນທີ 2 ໄດ້ຢັ້ງຢືນໃຫ້ເຫັນຢ່າງຈະແຈ້ງວ່າ ສິນທຳຍາມໃດກໍຊະນະອະທຳ. ການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດທີ່ຢູ່ໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບປະຊາຊົນລາວ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນການຕໍ່ສູ້ຂອງກອງທັບ ແລະ ປະຊາຊົນ ສາມາດຍາດເອົາໄຊຊະນະໄດ້ຢ່າງສົມບູນໃນໄລຍະຕໍ່ມາ. ນອກນີ້, ປະຫວັດສາດຍັງສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນໜຽວແໜ້ນ, ບໍ່ຄອນແຄນຕໍ່ການນາບຂູ່, ຫຼອກລວງຂອງສັດຕູ, ນ້ຳໃຈຕໍ່ສູ້ພະລາທານ, ການມີໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ, ເຮັດໃຫ້ຊື່ສຽງອິດທິພົນຂອງກຳລັງຝ່າຍປະເທດລາວ, ແນວລາວຮັກຊາດນັບມື້ພົ້ນເດັ່ນຂຶ້ນໃນເວທີສາກົນ. ພ້ອມດຽວກັນນັ້ນກໍເຮັດໃຫ້ກຳລັງປະຕິວັດ, ໂດຍສະເພາະແມ່ນກຳລັງປະກອບອາວຸດປະຊາຊົນ ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງຂຶ້ນເປັນກ້າວໆ.